ສຸກຢູ່ໃນເມືອງຟ້າມີແຕ່ແດດກັບຝົນ, ສຸກຢູ່ໃນເມືອງຄົນມີແຕ່ກິນແລ້ວກະນອນ ພີ່ນ້ອງເອີຍ. ກາບສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ມາພີ່ນ້ອງມາ ພົບກັນອີກເຊັ່ນເຄີຍເນາະພີ່ນ້ອງເນາະ. ມື້ນີ້ມາກ່ຽວເຂົ້າເດີພີ່ນ້ອງເດີ. ໂອເຄ. ຫຼັງຈາກທີ່ເບິດຟ້າເບິດຝົນແລ້ວກໍມາກ່ຽວເຂົ້າພີ່ນ້ອງມື້ນີ້. ມາ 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 ມາກ່ຽວເຂົ້ານຳກັນເດີ. ເຕ້ນເອົາຕາ ຕາເອົາເຕ້ນ. ກ່ຽວໄວ້ເດີ ກ່ຽວໄວ້ເດີ ຄົນດັງເດີ ກ່ຽວໄວ້ເດີ ທາງນັ້ນເດີ FC ເດີ ທາງນັ້ນເດີ. ຫຼັງຈາກທີ່ກ່ຽວໄປໄດ້ສັກພັກໜຶ່ງແລ້ວເນາະພີ່ນ້ອງເນາະ, ອາກາດກໍເລີ່ມຮ້ອນຂຶ້ນນັບມື້ແລ້ວພີ່ນ້ອງ. ເພາະວ່າມັນເລີ່ມຊິທ່ຽງແລ້ວເດ້ພີ່ນ້ອງ, ອາກາດທັງແດດກໍຮ້ອນ ຮ້ອນ ລົມກໍບໍ່ມີພີ່ນ້ອງເອີຍ. ຂະໜາດລາວຖອດເສື້ອ ລາວກໍຍັງບໍ່ຮ້ອນ, ບັດເຮົາໃສ່ອົບໃສ່ໜາແທ້ກໍຍັງຮ້ອນ ພີ່ນ້ອງເອີຍ. ນີ້ກໍສຳເລັດໄປອີກແລ້ວໄຮ່ໜຶ່ງເນາະພີ່ນ້ອງເນາະ. ແລ້ວອີກເດີໄຮ່ໜຶ່ງນີ້ ໄວຂະໜາດ. ຫຼັງຈາກທີ່ກ່ຽວໄດ້ສັກພັກໜຶ່ງເນາະພີ່ນ້ອງ, ບັດນີ້ກໍໃກ້ຊິແລ້ວ ຮອດ 11 ໂມງແລ້ວພີ່ນ້ອງເອີຍ. ຮູ້ສຶກວ່າໄກ່ມັນຮ້ອງໃນທ້ອງລະຈອກຈອກຢູ່. ຮະ ໄກ່ຜູ້ຫຼືໄກ່ແມ່? ໄກ່ແມ່ເດີ ໄກ່ຜູ້ບໍ່ປານໃດລະວ່າ. ຮູ້ສຶກວ່າຫິວເຂົ້າແລ້ວພີ່ນ້ອງເອີຍ. ໂອເຄ. ໄດ້ຫຼາຍເຕີບມື້ນີ້ກໍໄດ້. ມື້ນີ້ໄດ້ໃຊ້ຍັງບໍ່ໄດ້. ຫຼັງຈາກຮອດໂມງຮອດເວລາແລ້ວເນາະພີ່ນ້ອງເນາະ, ເຮົາກໍຊິພາກັນຂຶ້ນແຕ່ໄຮ່ນາ ຂຶ້ນມາພັກຜ່ອນ ກິນເຂົ້າກິນນ້ຳຊ້ຳປາເນາະພີ່ນ້ອງເນາະ. ອັນນີ້ກໍທັງແມ່ຄົວ ເພິ່ນໄດ້ເຮັດກິນຂອງກິນຂອງຢູ່ແລ້ວພີ່ນ້ອງເນາະ, ເພິ່ນເຮັດກິນຖ້າເອົາໄວ້ຍາມຂຶ້ນມາແຕ່ກ່ຽວເຂົ້າເມື່ອຍໆ. ອັນນີ້ກໍມີຕົ້ມເປັດເນາະພີ່ນ້ອງເນາະ, ຕົ້ມເປັດກຳລັງຮ້ອນໆເລີຍພີ່ນ້ອງ. ຫຼັງຈາກນັ້ນກໍເລີ່ມລົງມືກັນເລີຍເນາະພີ່ນ້ອງເນາະ, ກິນເຂົ້າກິນນ້ຳຊ້ຳປານຳກັນເດີພີ່ນ້ອງເດີ. ຄລິບນີ້ກໍຈົບພຽງເທົ່ານີ້ເນາະພີ່ນ້ອງເນາະ. ຂອບມົກຂອບໃຈທີ່ຕິດຕາມຮັບຊົມນຳກັນເດີພີ່ນ້ອງເດີ.